ບາຍດີເນາະ, ມື້ນີ້ພົບກັບບິໂຕ້ເອງ. ມື້ນີ້ເນາະ ທາງເຮົາຊິມາໄດ້ມາຣີວິວກ່ຽວກັບນ້ຳອັດລົມຂອງທາງຣັດເຊຍເນາະ. ເຂົາຈະເປັນແບບລົດເລມອນບໍ ຫຼືວ່າລົດເຊີຣີເນາະ ແລະທີ່ສຳຄັນຄືລົດຊາດຂອງເປັບຊີນີ້ນະ ຢາກໃຫ້ທຸກຄົນຮູ້ວ່າມັນຈະຄືກັນກັບລົດຊາດເປັບຊີຢູ່ບ້ານເຮົາບໍ່ ວ່າຈະເປັນເປັບຊີບໍ ຫຼືວ່າໂຄກບໍ. ແລະອີກຢ່າງເນາະ ເຮົາກໍຊິໄດ້ມາລອງນຳກັນເລີຍເນາະວ່າ ໂຄກເປັບໂຄລາຂອງຣັດເຊຍນີ້ ມັນຊິເປັນລົດຊາດຈັ່ງໃດ. ເອົາມາລອງກັນເລີຍ. ໜຶ່ງແມ່ນເຮົາຊິລອງເປັບຊີອໍຣິຈິນໍ ລອງຊິມກັນເລີຍ. ມັນຖືວ່າມັນມີຄວາມຊ່າຢູ່ ແຕ່ວ່າມັນກະຈະບໍ່ຊ່າຫຼາຍຄືຂອງບ້ານເຮົາ. ຕໍ່ໄປເນາະ ແມ່ນເຮົາຊິໄດ້ມາລອງເປັບຊີເນາະ ລົດຊາດໝາກນາວ. ເຮົາມາລອງກັນເລີຍ. ຟັງຈາກສຽງ ລົດຊາດແບບຄືກິນເປັບຊີແລ້ວບີບໝາກນາວໃສ່ຫັ້ນນະ ອັນດຽວກັນເປະເລີຍ. ເອີ ນີ້ ອັນໃດແຊບນີ້ມາໄວ້ນີ້ໂລດນີ້ ອັນໃດແປກໆ ເອີ ໄວ້ນີ້ໂລດນີ້. ຕໍ່ໄປແມ່ນເປັບຊີເຊີຣີ. ກິ່ນມັນຄ້າຍໆຄືຫຍັງວະ ເປັບຊີ ແລ້ວກະກິນຂະໜົມອົມນະ ລົດແອັບເປິ້ນຂຽວໃສ່ເລີຍ ອັນດຽວກັນເກືອບເປະ. ເຮົາຊິບໍ່ຍອມທໍລະມານຄົນດຽວ ເຮົາຊິບໍ່ຍອມທໍລະມານຄົນດຽວ. ລົດຊາດເປັນຈັ່ງໃດ? ໃຫ້ 5 ໂອ້ ໃຫ້ 5 ກໍຖືວ່າຜ່ານຢູ່. ຕໍ່ໄປເນາະ ນີ້ລົດຊາດທີ່ໂຕມັກເນາະ ຄືໂຄກເນາະ ກິນງ່າຍ ແຕ່ວ່າຄວາມຊ່ານີ້ກະຊິບໍ່ສູ້ກັບເປັບຊີ. ສຸດຍອດ ມັກໂຄກ. ຮູ້ສຶກວ່າກິນໂຄກຈະໂອເຄກວ່າເປັບຊີໄດ໋ ເພາະວ່າເປັບຊີນະ ເວລາເຮົາກິນນະ ເຮົາຈະໄດ້ຄວາມຊ່າ ແຕ່ວ່າມັນຈະອອກຫວານໆ ແຕ່ວ່າໂຄກມັນຈະອອກແບບຫວານແບບນຸ້ມໆ. ເຮີ້ຍ ອີ່ຫຼີ ອີ່ຫຼີ ແຊບ ແຊບ ແຊບ. ຕໍ່ໄປເນາະ ເຮົາຊິໄດ້ມາຊິມໂຄກເຊີຣີເນາະ. ໂອ້ ເຂົ້າໃຈຄວາມຮູ້ສຶກນີ້ບໍ່? ແບບກຳລັງກິນຢາແບບຢາດີໄອຢູ່ດຽວນີ້ນະ. ຕໍ່ໄປເນາະ ຄືໂຄລາຂອງຣັດເຊຍ. ເຫັນປຸບບໍ່ຄິດຫຍັງຫຼາຍ ຈັບໃສ່ກະຕ່າເລີຍ. ຮູ້ສຶກງ່າຍໆເລີຍ ໄປຊື້ຈຸບປິຈຸບລົດໂຄລາມາ ອັນດຽວເປະ. ຕໍ່ໄປແມ່ນໂຄລາປະສົມກາເຟ. ເອົາມາລອງເລີຍ. ກິ່ນແປກໆເວີຍ. ລົດຊາດມັນກໍຈະອອກແບບເປັນຜູ້ໃຫຍ່ໆແດ່ໜ້ອຍໜຶ່ງ. ມັນກໍຊິຄືມີຄວາມຊ່າຂອງທາງເປັບຊີ ແລ້ວມັນກໍຊິມີຄວາມຫວານໃນສະໄຕອໍຣິຈິນໍຂອງມັນ ແລະ ມັນກໍຊິມີກິ່ນຂອງກາເຟຄືກັນ. ແນະນຳເນາະ ຄັນວ່າໃຜມັກກິນທັງກາເຟແລະກໍເປັບຊີພ້ອມກັນ ບໍ່ຢາກເສຍເງິນສອງໂຕ ແນະນຳໂຕນີ້ເລີຍ. ເອົາ ຕໍ່ໄປເນາະ ຄືໂຄລາລົດວານີລາ. ວານີລາເປັນຈັ່ງໃດວະ? ໂອ້ຍ ໄດ້ຍິນບໍ່? ໄດ້ຍິນບໍ່? ໄດ້ຍິນສຽງບໍ່? ເວລາເຮົາກິນນີ້ແລ້ວ ດຽວມັນຈະມີລົດກິ່ນວານີລາມາແຊກເຂົ້າໃນດັງ. ແບບລົດຊາດບັນຍາຍບໍ່ຖືກ ຮູ້ສຶກວ່າດຽວນີ້ໄປໝົດລະ ສະໝອງ. ມາອີກດູ ມາອີກດູ ລອງມາຊິມດູ. ມັນກໍເປັບຊີແຫຼະ ມີກິ່ນອ່ອນໆ. ເຮົາມັກ. ຮະ? ແມ່ນເນາະ ໂຕມັກ. ໂຕບໍ່ອິນດີ້ນະ ໂຕບໍ່ເຂົ້າໃຈ ຂອງສະໄຕ. ໂອເຄ ຫຼັງຈາກຈົບຖ່າຍຄລິບນີ້ ໂຕໄປກິນໝົດເດີ ໂຕກິນໄດ້ເດີ. ເອົາ ຕໍ່ໄປເນາະ ກໍຄື ນີ້ ໂຄລາອາເມລິກັນ. ອັນໃດ? ໂອ້ ບໍ່ໄດ້ບີບໃຫ້ ບໍ່ໄດ້ເຮັດຫຍັງ ອີ່ຫຍັງເລີຍ ມັນຂຶ້ນມາເອງຢູ່ນີ້. ກິ່ນຄ້າຍໆຄືຫຍັງວະ ຮູດເບຍເລີຍ. ຄັນໃຜບໍ່ເຂົ້າໃຈວ່າກິ່ນຮູດເບຍເປັນຈັ່ງໃດເນາະ ມັນກໍບໍ່ຕ່າງກັບເຮົາກິນໂຄກນ້ຳອົມກັບນ້ຳຢາຫຍັງ ເຂົາເປັນຈິງໆ ຢາໝ່ອງຫວາ ເຂົາເອີ້ນນະ ອັນນັ້ນເລີຍ. ຕໍ່ໄປເນາະ ທີ່ທ່ານເຫັນສາມປ໋ອງນີ້ ເອົາລະ ແລະນີ້ຄືເຄື່ອງດື່ມທີ່ຢາກຈະນຳສະເໜີເນາະ ທີ່ຫຼາຍໆຄົນເຫັນນີ້ນະ ກໍຄືເປັບຊີໂຄລາ. ເຫັນບໍ່? ເປັບຊີໂຄລາເລີຍ ມັນຈະແມ່ນຊື່ເປັບຊີ ຄືດັ່ງເຮົາເຫັນໃນປັດຈຸບັນເນາະ. ເຊິ່ງຄວາມຮູ້ທົ່ວໄປເນາະ ມາຈາກເປັບຊີໂຄລາເນາະ ເກີດຂຶ້ນມາຈາກນາຍ ຄາລຽດ ແບນແຮມເນາະ ເຊິ່ງເພິ່ນໄດ້ມີການຈົດທະບຽນເນາະ ເຄື່ອງໝາຍການຄ້າຂອງເພິ່ນເນາະ. ເຊິ່ງຈຸດປະສົງຫຼັກຂອງເປັບຊີນັ້ນກໍຄືການທີ່ແບບວ່າກິນອາຫານແລ້ວໃຫ້ມັນຍ່ອຍເນາະ ແລະກະເຮັດໃຫ້ແບບພວກມີທ້ອງອືດທ້ອງເຟີ້ກໍສາມາດກິນເປັບຊີໄດ້ ເພື່ອທີ່ໃຫ້ແບບວ່າຮ່າງກາຍເຮົາມັນເຟຣຊຂຶ້ນ. ນີ້ຄືໂຄລາເນາະ Limited Edition ປີ 1940. ດຽວເຮົາຊິມາລອງຊິມກັນເລີຍວ່າລົດຊາດເນາະ ມັນຊິຄືເປັບຊີໃນປັດຈຸບັນບໍ່ ຫຼືວ່າອັນນີ້ມັນຈະດີກວ່າ. ລົດຊາດມັນຄືເປັບຊີບໍ່ວະ? ເຮີ້ຍ ໂທນີ້ ເອົາເປັບຊີມາໃຫ້ດູແປັບໜຶ່ງ. ມາ ຈະມາລອງກັນເລີຍນະ ມາລອງກັນເລີຍວ່າເປັບຊີປັດຈຸບັນເປັນລົດຊາດຈັ່ງໃດ. ລົດຊາດຂອງເປັບຊີນີ້ມັນຈະມີຄວາມເຂັ້ມຂຸ້ນ ແລ້ວກໍຄວາມຊ່າ ຄ້າຍໆຄືເປັບຊີຢູ່ບ້ານເຮົາເລີຍໂຕນີ້. ແຕ່ວ່າມັນຈະອອກແບບຊ່າໆ ແລ້ວຈະມີຄວາມຫວານທີ່ເປັນເອກະລັກຂອງມັນເອງເລີຍ. ເຊິ່ງຕໍ່ມາເນາະ ນີ້ ຢາກແນະນຳເລີຍຄື ເປັບຊີໂຄລາຈີນຽສ ປີ 1950. ນີ້ຄ່ອນຂ້າງຢາກຈະຫວານກວ່າໂຕນີ້ ແຕ່ວ່າຄວາມຊ່າ ຖືວ່າອັນນີ້ ຄັນທຽບວ່າອັນນີ້ຄູນ 1 ອັນນີ້ຄືຄູນ 2 ຂອງປີ 40. ນີ້ ເປັບຊີໂຄລາ Limited Edition ປີ 1960. ລົດຊາດຖືວ່າຄ່ອນຂ້າງວ່າໃຊ້ໄດ້ ໂອເຄ ພໍດີ ພໍດີ. ເອົາລະເນາະ ທີ່ຜ່ານມາເນາະ ກໍຖືວ່າເປັນການຊິມເນາະ ຂອງລົດຊາດທັງໝົດເລີຍເນາະ ທີ່ຢູ່ຣັດເຊຍ. ອັນດັບໜຶ່ງໃຫ້ເລີຍ ເປັບຊີໂຄລາປີ 1960 ນີ້ຖືວ່າ ໂອ້ ອັນດັບໜຶ່ງ ສຸດຍອດ ແຊບ ແຊບ. ແລະ ຖ້າຫາກວ່າໄດ້ມາຣັດເຊຍເນາະ ບໍ່ຢາກໃຫ້ພາດເລີຍ ສອງລົດນີ້. ມັນຈະມີແບບເປັບຊີເລມອນ ນີ້ ອັນນີ້ກະໂອເຄຄືກັນ ແຊບ ແຊບ ສຸດຍອດ ມັກແຮງ. ແລະ ອັນນີ້ຄືແມ່ນຄວາມມັກສ່ວນໂຕໃດ ໃຫ້ໂຄກເນາະ ແລ້ວກະອາເມລິກັນໂຄລານີ້ ໃຫ້ຖືວ່າເປັນຕິດອັນດັບສາມນຳກັນໂລດ ເພາະວ່າມັກທັງສອງນີ້ແບບເທົ່າກັນເລີຍ ແບບຄວາມຫວານຄວາມຊ່າຫຍັງຄືກັນເປະ. ຖືວ່າມັນກະແຕກຕ່າງໃນລາຄາຊື່ໆດອກ ໂຄກກະຊິແພງກວ່າໂຄລາອາເມລິກັນໜ້ອຍໜຶ່ງ. ສ່ວນອັນດັບສີ່ ເອົາໄປເລີຍສອງປີຊຸມເຈົ້າ ໂຄລາປີ 1940 ຫາ 1950 ສອງໂຕນີ້ຢູ່ນຳກັນໂລດ. ອັນດັບຫ້າເນາະ ແມ່ນມີໂຄລາບວກກາເຟ. ຖ້າຖາມວ່າມັກບໍ່ ກະມັກເດ້ ແຕ່ຄືຖາມວ່າເປັນຫຍັງຄືຕ້ອງມາຢູ່ໃນອັນດັບນີ້ ເນື່ອງຈາກວ່າ ຄັນຫາກວ່າໃຫ້ມີໂອກາດກິນເນາະ ກະຊິບໍ່ຄ່ອຍຊິໄດ້ກິນອັນໂຄລາກັບກາເຟນີ້ ເພາະວ່າມັນກະຖືວ່າຄ່ອນຂ້າງກະແຊບ ແຕ່ວ່າມັນກະຮຸນແຮງ ກະແຮງຢູ່. ແລະ ຕໍ່ໄປກະຄືເປັບຊີ ມານຳກັນເລີຍນີ້ ແມ່ນອັນດັບຫົກເນາະ ແມ່ນໂຄລາເນາະ ຂະໜົມອົມຈຸບປິຈຸບຂອງພວກເຮົາ ອັນດຽວກັນເປະ. ຄັນໃຜຢາກຊິມກະມາຫາຊິມໄດ້. ສາມອັນນີ້ບໍ່ຢາກຮູ້ເລີຍວ່າຊິໃຫ້ອັນໃດເປັນອັນດັບດ້ວຍ ຮູ້ແຕ່ວ່າເອົາໄປຢູ່ນຳກັນໂລດສາມໂຕນີ້. ຕໍ່ຈາກນີ້ໄປກໍຖືວ່າລາກ່ອນເນາະ ສະບາຍດີ. ຢ່າລືມກົດ Subscribe ຕົງນີ້ ຕົງນີ້ ຕົງນີ້.